ຂໍໂອກາດ. ສັດຕ້ອງວຽນວົນເພາະບໍ່ເຫັນອະລິຍະສັດ. ພິກຂຸທັງຫຼາຍ, ປຽບເໝືອນທ່ອນໄມ້ ອັນບຸກຄົນດຶກຂຶ້ນໄປສູ່ອາກາດ, ບາງເທື່ອຕົກເອົາເຫງົ້າລົງ, ບາງເທື່ອຕົກເອົາຕອນກາງລົງ, ບາງເທື່ອຕົກເອົາປາຍລົງ. ຂໍ້ນີ້ເຊັ່ນໃດ? ພິກຂຸທັງຫຼາຍ, ສັດທີ່ມີອະວິຊຊາເປັນເຄື່ອງກັ້ນ, ມີຕັນຫາເປັນເຄື່ອງຜູກ, ແລ່ນໄປຢູ່, ທ່ອງທ່ຽວໄປຢູ່ໃນສັງສາລະວັດ, ກໍປຽບຄືດັ່ງດຽວກັນ. ບາງເທື່ອແລ່ນໄປຈາກໂລກນີ້ສູ່ໂລກອື່ນ, ບາງເທື່ອແລ່ນຈາກໂລກອື່ນສູ່ໂລກນີ້. ຂໍ້ນັ້ນເພາະເຫດໃດໜໍ? ພິກຂຸທັງຫຼາຍ, ຂໍ້ນັ້ນເພາະຄວາມທີ່ເຂົາເປັນຜູ້ບໍ່ເຫັນຊຶ່ງອະລິຍະສັດທັງສີ່. ອະລິຍະສັດສີ່ແນວໃດໜໍ? ສີ່ຢ່າງຄື, ອະລິຍະສັດຄືທຸກ, ອະລິຍະສັດຄືເຫດໃຫ້ເກີດຂຶ້ນແຫ່ງທຸກ, ອະລິຍະສັດຄືຄວາມດັບບໍ່ເຫຼືອແຫ່ງທຸກ, ອະລິຍະສັດຄືທາງດຳເນີນໃຫ້ເຖິງຄວາມດັບບໍ່ເຫຼືອແຫ່ງທຸກ. ພິກຂຸທັງຫຼາຍ, ເພາະເຫດນັ້ນໃນເລື່ອງນີ້, ເຈົ້າຕ້ອງປະກອບໂຍຄະກຳ ອັນເປັນເຄື່ອງເຮັດໃຫ້ຮູ້ວ່າ ທຸກເປັນເຊັ່ນນີ້, ເຫດໃຫ້ເກີດຂຶ້ນແຫ່ງທຸກເປັນເຊັ່ນນີ້, ຄວາມດັບບໍ່ເຫຼືອແຫ່ງທຸກເປັນເຊັ່ນນີ້, ທາງດຳເນີນໃຫ້ເຖິງຄວາມດັບບໍ່ເຫຼືອແຫ່ງທຸກເປັນເຊັ່ນນີ້, ດັ່ງນີ້.